ສະບາຍດີເນາະ FC. ມື້ນີ້ເຮົາຊິມາຢ້ຽມເບິ່ງທີມງານເພັດຖະໜອມ ສາວເພັດຖະໜອມຈະເລີນສິນ. ຕອນນີ້ກຳລັງຕໍ່ຟືນຕໍ່ໄຟຢູ່ ຢູ່ບ້ານນາສົງເປື່ອຍ. ມາຢ້ຽມວ່າເພິ່ນໃຊ້ກາງກີ່ດອກ ຟືນກີ່ໜ່ວຍ ເພິ່ນໃຊ້ລຸ້ນໃດແດ່ ພາວເວີແອມ ມິກສອງ ມິກເຊີ. ອັນນີ້ເປັນກາງເນາະ ຂ້າງລະຫົກດອກ. ຊັບເບສ ຊັບເບສສີ່ໜ່ວຍ ຂ້າງລະສີ່ ແປດດອກ. ຊັບເບສທັງໝົດມີຢູ່ 20 ຕອນນີ້ 20 ດອກ 24 ແຕ່ວ່າບໍ່ໄດ້ເອົາມາເບິດ. ໜ່ວຍຂ້າງລະສອງດອກເນາະ. ເວລາຕໍ່ສາຍຢ່າໃສ່ມັນພັນກັນເດີ ຢ່າໃສ່ມັນພັນກັນ. ໃໝ່ໆເລີຍເນາະ ຕູ້ເນາະ. ແຕ່ກ່ອນເຮົາຫຼິ້ນ W120 ດຽວນີ້ຫັນມາຫຼິ້ນດາວກະຈາຍ ສູດແໜ້ນ ໜັກແໜ້ນ ຫັນມາຫຼິ້ນດາວກະຈາຍທັງໝົດເນາະ ຫຼືວ່າ SN20 ສູດ ຕົວນີ້ W80 ເຮົາ. ໃໝ່ໆເລີຍເນາະ ຕົ້ນຫາງໃໝ່ໆເລີຍ. ຊັບເບສມີຢູ່ 20 ໜ່ວຍ 20 ດອກເນາະ. ໜ່ວຍໜຶ່ງກໍຊິຢູ່ແປດດອກ ຂ້າງລະແປດ ສາມກ້ອງກໍຕົກຢູ່ 24. ກາງນີ້ຂ້າງລະຫົກ ເປັນດອກຂອງ PA ເນາະ. ສ່ວນປາກເພິ່ນນີ້ເປັນດອກຂອງ BT. ຈາກຄ້າຍບິນດີຊາວ ບິນດີຊາວ ໃໝ່ເລີຍເນາະ ຕົ້ນຫາງເລີຍ. ແຕ່ກ່ອນເຮົາຫຼິ້ນ W120 ດຽວນີ້ຫັນມາຫຼິ້ນດາວກະຈາຍເບິດ. ເຄື່ອງຍັງຢູ່ ບໍ່ທັນໄດ້ຄົບເນາະ ເຄື່ອງຍັງຫຼາຍຢູ່ ແຕ່ວ່າມື້ນີ້ເອົາມາຖືວ່າຫຼາຍກວ່າເກົ່າ ປ່ຽນສູດ ປ່ຽນລຸ້ນ ນັບແຕ່ປ້າຍເວທີເຮົາກໍປ່ຽນ. ຕອນນີ້ທີມງານເຮົາກຳລັງເຊັກລະບົບໄຟ ອັນນີ້ຫົວໜ້າຄອນວອຍ. ດຽວຊິໄປພາເບິ່ງຊຸດກອງບາດນີ້ ຊິໄປພາເບິ່ງຊຸດກອງ ຊຸດມິກວ່າໃຊ້ລຸ້ນໃດແດ່ ຊິມາພາເບິ່ງ. ແອມຢູ່ເຮືອນນີ້ກະຫຼາຍເນາະ ແຕ່ວ່າບໍ່ໄດ້ເອົາມາເບິດ ຢູ່ໃນຖົງ. ແອມນີ້ແມ່ນລຸ້ນຄາວ ຂັບ 10 ໂດຍສະເພາະເລີຍ ປາກສຽງແຫຼມ ສາມໜ່ວຍ. ເອົາ ໄຟບີມມາທັງໝົດມີຫົກດອກເນາະ. ໄດ້ຫົກດອກ ບໍ່ໄດ້ເອົາມາ. ມາເບິ່ງພາວເວີແອມ ຂັບເບສ UUK ສີ່ຊະແນວ ຊະແນວລະສອງດອກ. ພາວເວີຄາວ ຂັບຊັບເບສ ເອົາອອກສອງໜ່ວຍ. ອັນນີ້ແມ່ນພາວເວີສຽງກາງ ສີ່ແທ່ນ ພາວເວີສຽງກາງ ສີ່ແທ່ນ ແທ່ນລະສີ່ໜ່ວຍ. ມື້ນີ້ມາເບິ່ງມິກ ມາເບິ່ງພອດໜ້ອຍເນາະ. ອັນນີ້ແມ່ນປລັກໄຟ ຮໍນິກ ຖັດລົງມານີ້ກໍຊິປັກໄລສົດໃສ່ ໄລສົດດ້ວຍຄອມພິວເຕີ ໄລສົດ. ຮອງລົງມາກໍແມ່ນປັກໄຟເນາະ ອາສາລີ ຕໍ່ມາກໍກິນນ້ຳ ສຽບບໍ່? ແປັບ ໆ. ໄມ້ນີ້ເປັນໄມ້ຊົ່ວ ສອງຫົວສີ່ອັນ ຄອດເປັນອາສາລີ ເປັນອາສາລີ. ສ່ວນມິກເຊີນີ້ເປັນເບີລິນເຈີ X32 ແຫຼະ ລ່າສຸດເລີຍເນາະ ມິກເຊີ. ຄຸມຫຼັງເວທີດ້ວຍໂນ້ດບຸກ ອັນນີ້ເປັນໂນ້ດບຸກເນາະ ກະບຸກ ກະບຸກບໍ? ອັນນີ້ເປັນໂນ້ດ ແລະກະດ້ວຍແທັບເລັດ ດ້ວຍລະບົບວາຍຟາຍ ວາຍຟາຍສີ່ແຊນແນວ ສາມແຊນແນວ ສາມແຊນແນວ. ລະບົບຄວບຄຸມໄຟ ຄືວ່າບອດຄວບຄຸມນີ້ສອງໂຕເນາະ ນີ້ເນາະ ຄຸມໄຟບີມ ຄຸມໄຟພາ ພານ້ອຍມີຢູ່ 12 ດອກ ພານ້ອຍ ພາໃຫຍ່ມີຢູ່ 10 ດອກເນາະ ພາໃຫຍ່ຕົວເທິງ 10 ດອກ ພາໃຫຍ່ອີກສອງ ພາໃຫຍ່ສອງ ສາມາດໝູນໄດ້ສີ່ທິດທາງ. ບັ້ງຄວັນສອງ ຕອນນີ້ກໍຄວັນກໍອອກ ອັນຄືບໍ່ປົດລັອກນະ ມັນບໍ່ປົດລັອກນີ້ນະ ຕາຍ ປົດລັອກຕິ. ອັນນີ້ບໍ່ແມ່ນໄໝ້ເດີ ມັນຄວັນເດີ ບັ້ງຄວັນທຳງານເນາະ. ຄຸມດ້ວຍລະບົບຄອມ ມໍນິເຕີ ດອກສຽງ 10 ດອກສຽງກາງ ກາງປາກ 12 ເປັນຂອງ PA ເນາະ ດອກ 10 ກໍຂອງ PA. ລະບົບບີມທຳງານຕອນນີ້ ເປີດແລ້ວ. ບາດນີ້ມາເບິ່ງກ້ອງບາດນີ້ ກ້ອງເປັນຂອງເພີເນາະ ຂອງເພີ ແຕ່ປ່ຽນໜ້າອອກເບິດ ໃສ່ໜ້າຂອງອາເມລິກາ ລຸ້ນເດໂມ ລຸ້ນຄີໂມບໍ? ປ່ຽນອອກເນາະ. ສາບ AA AA ເບິດເນາະ ສາບເນາະ ໄຮແຮັດ AA ສະແນເປັນຂອງເດໂມ ນີ້ເດໂມເນາະ ທອມໜຶ່ງເດໂມ ໜ້າເດໂມ ທອມໜຶ່ງ ທອມສອງເດໂມ ທອມສາມປ່ຽນໜ້າອອກເບິດ ເດໂມເບິດ ນັບແຕ່ກະເບື້ອງ ຄືວ່າອີເວັນຫວາ ອີເວັນ ຂາຍເດໂມບໍ? ຢາກໃຫ້ເບິ່ງເນາະ ໄຊນາ ໄຊນາຈະແມ່ນຂອງຫຍັງ? ໄຊນາຈະແມ່ນຂອງຫຍັງ? ໄຊນານີ້ຂອງຈີນບໍ ໄຊນາ? ຕອນນີ້ເຊັກຄວາມພ້ອມເນາະ ຕອນນີ້ງານຢູ່ທີ່ນາສົງເປືອຍ ບ້ານນາສົງເປືອຍ. ເຄື່ອງເຮົາກະລໍຖ້າພັກເອົາເຄື່ອງເນາະ ເປັນຕູ້ບໍ່ ເປັນເຄື່ອງອາໄຫຼ່ຈົນບໍ່ພໍເນາະ ຕູ້ນີ້ກະເຂົ້າມາໃໝ່ ກະດີບໍ່ໄດ້ອອກງານ ນີ້ກະເຊັກລະບົບເຄື່ອງ ຖືວ່າໂຈະງານກ່ອນ. ສັງເກດໄດ້ນີ້ ໂຕເຮັດໃໝ່ເນາະ ກັບໂຕເກົ່ານີ້ ສັງເກດໄດ້ ໂຕບໍ່ທັນແລ້ວກໍມີເດີ. ໂຕໃໝ່ນີ້ກໍຊິເຫຼືອມແດ່ ໂຕເກົ່ານີ້ກໍຊິເຮັດບໍ່ທັນແລ້ວແຫຼະ ຟ້າວມາງານ ມາງານກ່ອນວ່າຊັ້ນສາ. ເບິ່ງໜ້າເວທີໂດຍລວມ ຄວາມຍາວຂອງຮ້ານມີຢູ່ 9 ແມັດ ຖືວ່າ ຖ້າວ່າແຍກເປັນວົງນີ້ໄດ້ຢູ່ສາມວົງ ວົງລະ 3 ແມັດ ມັນກໍກາຍກັນ. ນັກຮ້ອງດັງເດີນະ ບ່າວໂອເດ ກິເປມ ມື້ແລງພໍ້ກັບເພິ່ນແນ່ນອນ. ສາວເພັດຖະໜອມຈະເລີນສິນ ອັນນັ້ນຄືບ່າວເສື້ອຂາວນີ້ ບ່າວໂອເດເດີ. ໜຸ່ມກິເປມ ຄອນວອຍ ແລ້ວກໍລວມທັງທີມງານໝົດມີຢູ່ 30 ປາຍຄົນເນາະ ຈັກ 30 ເທົ່າໃດລະບໍ່ຈື່. ນັກເສບນີ້ກໍຊິຫ້າຄົນ ລາວເຕັ້ນຫາງເຄື່ອງນີ້ຫ້າຄົນ ຄອນວອຍນີ້ 10 ປາຍ. ນັກຮ້ອງຊາຍນີ້ສາມຄົນເນາະ ນັກຮ້ອງຍິງນີ້ສອງ. ນີ້ຄືບ່າວແຊມເດີນີ້ເດີ ບ່າວແຊມນັກຮ້ອງ ໂຄສົກສຽງຫຼໍ່ກໍໄດ້ ນັກຮ້ອງ ຜູ້ເພິ່ນມີຊື່ສຽງໂດ່ງດັງ. ອັນນີ້ແມ່ນເຮັດໃໝ່ ໃສ່ດອກໃໝ່ ແມ່ນ ໃສ່ດອກ 18 ໃສ່ແລ້ວ ໃສ່ແລ້ວ ໃສ່ແລ້ວກໍມາເທັດແລ້ວ ເທັດແລ້ວ ເທັດສຽງແລ້ວ ຖືວ່າຜ່ານ. ເມື່ອກ່ອນເຮົາໃສ່ W120 ເນາະ W120 ເຮົາໄປແປດໜ່ວຍ ໜ່ວຍໜຶ່ງສອງດອກ 1,500 ວັດ 1,500 ວັດຂອງ VT ເນາະ VT ຂາຍ VT ແຕ່ກໍ ສີ່ໜ່ວຍນີ້ມັນຈະຖືກຢູ່ແປດດອກ ແປດດອກ ແມ່ນເຈົ້າ ແມ່ນໆ ແປດດອກ ຂ້າງລະແປດເນາະ. ສົນໃຈສັ່ງໄດ້ເດີພີ່ນ້ອງເດີ. ຊື່ຫຍັງລະ? ບິນດີຊາວ. ທາງເພິ່ນກະຍັງຖ້າເຄື່ອງຢູ່ ເວລາເປີດຈະມອດໃໝ່ ຄັນບໍ່ຮຸ່ງຈະມອດໃໝ່ ແລ້ວເປີດໃໝ່ ເປີດໃໝ່ ແລ້ວບໍ່ໄດ້ເຮັດຫຍັງມັນ. ເຈົ້າດິງສາຍແລ້ວບໍ່? ຄັນເຈົ້າບໍ່ ບາງທີສາຍບໍ່ດີກໍມີເດີ ສາຍນີ້ ຢ້ານບໍ່ຂາດ ເອົາ ຢ້ານ ບໍ່ ຄັນມັນຮຸ່ງຢູ່ນີ້ ຄັນມັນຮຸ່ງຢູ່ນີ້ ຖືວ່າສາຍມັນຂາດ ປົກກະຕິມັນຊິເຊື່ອມກັນເດີ ຢ້ານສາຍມີບັນຫາເດີ ຢ້ານສາຍມີບັນຫາ. ມື້ແລງຄົບເຊັດເນາະ ມື້ແລງເນາະ. ແຜນການນີ້ຖືວ່າ 24 ຄູນ 24 ດອກເນາະ ແຜນການມື້ໜ້າ. ເຕັນຂາຍເບຍເຮົາກໍຊິພຸ້ນແຫຼະ ຫຼັງໆພຸ້ນແຫຼະ ຫຼັງສຸດພຸ້ນແຫຼະ. ມື້ແລງນີ້ກໍຫຶມເຕັມທີ່ເລີຍ ລຸ້ນກະແທກຈຸກອົກ ລຸ້ນນີ້ ລາວກະຈາຍ. ບາງຄົນກໍຊິຈັກໃນຊື່ລາວກະຈາຍ ບາງຄົນກໍຊິຈັກໃນຊື່ SN ຊາວ ເປັນສອງດອກເນາະ. ຕອນນີ້ທີມງານເຮົາກໍເຊັດລະບົບໄຟຢູ່ ອັນນັ້ນ ລອງດິງສາຍໄປ ມັນຊິໄດ້ ເບິ່ງໄຟໃນກົ້ນມັນເດີ ຄັນມັນໄດ້ ມັນຊິຮຸ່ງໃນກົ້ນມັນ ມັນຊິຫຼຽວເຫັນ. ເຫັນບໍ່ໄຟໃນກົ້ນມັນ? ບໍ່ຮຸ່ງ ເປີດໃໝ່. ມັນຈະຮຸ່ງແຫຼະ ຈັກໜ້ອຍມັນຮຸ່ງ. ຈັກໜ້ອຍມັນຮຸ່ງ ມັນທຳງານ ມັນຈະໄປບີບ ບີບໂລດບາດນີ້. ບໍ່ ໃຫ້ມັນອັນນັ້ນກ່ອນ ໃຫ້ມັນອັບໂຫຼດແລ້ວກ່ອນ. ລະບົບເວທີເຮົາ ບໍ່ເກີນ 10 ນາທີກໍຊິເປີດເຄື່ອງເນາະ 10 ກວ່ານາທີ. ຄຸມລ້ານນາດ້ວຍລະບົບ iPad. ຮະ? ຫຼັບຈົນບໍ່ເປັນຫຍັງທາງໜ້າມັນຫັ້ນ. ລອງໄປບີບເບິ່ງບາດນີ້. ບີບເບິ່ງແລ້ວ ບີບໂຕນີ້ເປັນໂຕຂາວເດີ ບອດຂາວ. ຕອນນີ້ໄລ່ແລ້ວ ໄລ່ແລ້ວຕອນນີ້. ໂຕນີ້ເຮົາຫັນໜ້າມັນອອກບໍ່ໂຕນີ້? ລອງຫັນໜ້າມັນອອກເບິ່ງ. ລອງຫັນໜ້າມັນອອກ. ທາງໜ້າກໍຢ່າ ເອົາພິນຫຼັງຊັ້ນ ພິນຫຼັງ ພິນຫຼັງ ແມ່ນ ພິນຫຼັງ. ອໍ ສາວເພັດຖະໜອມຈະເລີນສິນເນາະ ພີ່ນ້ອງເນາະ. ໂອ້ ນີ້ກ້ານຟອຍເດີ ກ້ານຟອຍ ຈັກໜ້ອຍກິນກ້ານຟອຍ. ມື້ແລງຮັບຮອງຄວາມແຊບ ຄວາມມ່ວນ ຄວາມມັນ ຈັກໜ້ອຍ. ສີສັນສວຍງາມ ແຄມທາງເລີຍເນາະ. ແມ່ນໆ ຖືວ່າບໍ່ໄດ້ອອກງານນີ້ ຖືວ່າລໍຖ້າເຄື່ອງກໍວ່າໄດ້ເນາະ. ຕອນນີ້ກໍຍັງລໍຖ້າຕູ້ຢູ່. ຖືວ່າເມື່ອກ່ອນນີ້ໃຊ້ເປັນ W120 ດຽວນີ້ເອົາອອກເບິດ ປ່ຽນໃໝ່ທັງດອກເບິດ ປ່ຽນເປັນຕູ້ແຝດ. ຄັນເອີ້ນເປັນພາສາໄທວ່າຕູ້ແຝດ ຕູ້ຄູ່. ໃຊ້ເວລາເຊັກເຄື່ອງ. ໂອ້ຍ ຜູ້ຄຸມໄຟນີ້ຄືວ່າມາຫງາຍທ້ອງ. ລະບົບໄຟສາມເຟສ ຫຼື ເຟສດຽວກໍໄດ້ເນາະ. ຖ້າໄຟບໍ່ພໍກໍໃສ່ສາມ ຖ້າໄຟພໍກໍໃສ່ເຟສດຽວ. ຄີບມາໃຫ້ຂ້ອຍຫຍັງວະ? ອັນຄີບໃນນີ້ນະ ໃນນີ້ ໃນແດກໄມ້. ປ່ຽນໄດ້ຕິເຖົ້າ? ມີ ແຕ່ວ່າເດ້ຄີບ ປ່ຽນເລີຍ. ຖ່ານໄມ້ ຖ່ານໄມ້ ຖ່າຍລົງໄປນະ ຖ່າຍລົງ ຖ່າຍໂລດເນາະ. ສ້າງໃໝ່ ຍື່ນໃສ່ສະພາທີ່ເກົ່າ. ຄົນນີ້ຫຼາຍແຕ່ຄອນວອຍ ໂຕນີ້ເອົາມາກໍບໍ່ໄດ້ໃສ່ ໂຕນັ້ນເປັນສູດ W ເກົ່າ ປະມານຢູ່ສີ່ໜ່ວຍແລ້ວ ບໍ່ໄດ້ເອົາມາໃສ່. ນັກຮ້ອງເນາະນີ້ເນາະ ນັກຮ້ອງ ໂອ້ຍ ມານອນຢູ່ຕອນຊ້ອນເດ້ ນັກຮ້ອງສາຍໝໍລຳ ສາຍສະຕິງໝໍລຳ. ມາແຕ່ວ່າ ຕູ້ນີ້ກໍເອົາມາແກ່ຢູ່ນີ້ກໍມີເນາະ ມາທັນແດ່ບໍ່ທັນແດ່. ບໍ່ຍາກດອກ ມັນຍັງມີຕົວເກົ່າຢູ່ ຄັນຈະຊື້ມາໄດ້ກໍແລ້ວຕິ ມັນຍັງມີຢູ່. ແອມນີ້ກໍປ່ຽນເນາະ ເພາະວ່າແອມນີ້ມັນເປັນຂອງຂາວ ມັນຈະຂັບໄດ້ຫຼອກ 1200 ບັດນີ້ເຮົາມາປ່ຽນເປັນຫຼອກ 1500 ເອົາມາໃສ່ເປັນ UK ບາດນີ້ ໜ່ວຍລະແປດຫຼອກ ສີ່ແຊນແນວ ປ່ຽນອອກ ເພາະວ່າມີປາກ 1500 ເດ້ ຖ້າເຮົາແອມ 1200 ມາໃສ່ ມັນກະຂັບບໍ່ອອກວ່າຊັ້ນຊະ. ລະບົບງານບຸນນີ້ກະຄືຄືນ ເຕັມ ຮ້ານຂາຍເຄື່ອງເຕັມເບິດເລີຍ ເປັນເຫດສັງເກດໄດ້. ໄຟຟ້າເຮົາລອງແລ້ວບໍ່? ໄຟຟ້າກາງ ປຸງແລ້ວບໍ່? ໄຟຟ້າກາງ ສະຕິເອີຍ ພາກກາງຕົວເທິງເດ້ ຍັງດອກໄຟພາກກາງຕົວເທິງ. ສາວເພັດຖະໜອມ ຈະເລີນສິນ. ພາກກາງ ພາກກາງ ມັນໂຫຼດກໍຢ່າມັນ ໃຫ້ມັນກະຮຸ່ງ ຈັ່ງຊີ້ແຫຼະ ຄ່າມັນບໍ່ຖືກກັນ. ເຈົ້າໄດ້ເດ້ງກໍດີ ປະມານຢູ່ 240 ໄດ້ຢູ່ 222 ໄດ້. ຖ້າໃຫ້ເຂົາໃສ່ໄຟເບິດກ່ອນ ຈັ່ງຊິເດ້ງຂຶ້ນ. ສາຍຕາຂ່າຍວິຊາການໄຟຟ້າເພິ່ນ. ກະຊິຂໍຈົບເທົ່ານີ້ເນາະ. ໂອ້ຍ ຍັງລືມໜ້ອຍໜຶ່ງເດີ. ແຊບຫຼາຍ ແຊບຫຼາຍ. ມືກອງເນາະ ມືກອງສຸດຫຼໍ່ ເປັນຜູ້ນຳທີມງານ. ພີ່ທອງອາຈານມືກອງ ມືຄີບອດນີ້ກໍບັກພາກນີ້ແຫຼະ ຜູ້ພາກແຫຼະ ຄັນເວົ້າແບບເວົ້າມ່ວນໆແດ່ກໍວ່າຜູ້ພາກ ມືຄີບອດ ມືມິກ ມືເຊັດລະບົບໄຟ. ສວຍງາມ. ອັນມືກີຕາ ກີຕາມື້ນີ້ໃຊ້ສອງໜ່ວຍໄລ່ເນາະ ມື້ນີ້ເນາະ. ຖືວ່າສ້ອມຮຽບຮ້ອຍ ເຊັກຮຽບຮ້ອຍ. ມັກໜ່ວຍໃດນີ້ໜ່ວຍນັ້ນ. ຕອນນີ້ຄູບາອາຈານເພິ່ນກໍຍັງສວດຢູ່ ເຊົາສວດແລ້ວກໍປະລອງເຄື່ອງເຮົາ. ເອົາໄຟເທິງເຮົາໄປໄຕ້ຕິ ຖອດສຽບແດ່. ສະຕິເອີຍ ຈະລອງເບິ່ງໄຟຟ້າເດີ ເບິ່ງຟ້າຕົວເທິງຫັ້ນ ປຸງໄດ້ບໍ່? ເອົາສາຍມັນຂຶ້ນໄດ້ເດີ. ອັນນັ້ນຈານພອນຄືກັນເນາະ ພອນ ດັອກເຕີພອນໄດ້ຂຶ້ນໄປ. ສຽບ ສີ່ ປັນຈັ່ງໃດ? ເອົາ ເຊັກ ເຊັກ ເຊັກກ່ອນດິ. ຄືຢູ່ ປົກກະຕິສຽບແລ້ວມັນຮຸ່ງໝົດນະ. ສີ່ສີ່ ສີ່ສີ່ A00. ຢ້ານມີບັນຫາຢູ່ທີ່ຫຼອດບໍ່? ລອງຕົວນີ້ມາໄຂເບິ່ງ ຕົວນີ້ມາໄຂເບິ່ງ. ຄີບອດລຸ້ນໃດ? ຄີບອດວົງ 770 ເນາະ ລ່າສຸດເລີຍ ສາມາດ ເອເລັກໂທນນີ້ຖືວ່າລຸ້ນລ່າສຸດ XS 700 900. ຂອງອັນ ບໍ່ ຈະບໍ່ຣີວິວຄົນບອຍນະບໍ່? X 700 ເນາະ ລ່າສຸດເລີຍ ລຸ້ນໃໝ່. ເດ 12 ຄົນເດ 12 ກັນບໍ່? ກາງຂາເບິ່ງ. ໄຟຟ້າເຮົາເດ ພາເທິງຄືບໍ່ຮຸ່ງຢູ່ບໍ່ພາ? ເອີ ໄດ້ ຜູ້ໃຫຍ່ບໍ່ຕີໄດ້. ເບິ່ງ ຮຸ່ງຕົວຂາວ ຂ້ອຍກໍເຊັດໄວ້ ແຕ່ວ່າລອງບີບຫາງເບິ່ງຕົວຂາວ. 16. ເອີ ເດ 16 ບໍ່? 16 ປານມີຂາວເລີຍ. ບີບເບິ່ງ 16. ເດ ໂຕໄຟຂາວບໍ່ໄດ້. ເອົາໃໝ່ ເອົາໃໝ່ ຖອຍ ຖອຍ ຖອຍມາ. ເອີ ເອົາມາອີກບາດໜຶ່ງ. 14. ເອີ ພໍ່ ປ້າ. ເຊັດລະບົບໄຟຕອນ ອັນ ເອົາລົງຕ່ຳໆອີກ ຂາຄີບອດເດີ ລົງຕ່ຳໆອີກ ຂາຄີບອດ. ແມ່ນ ແມ່ນ ມໍນິເຕີສີ່ໜ່ວຍ. ເອົານີ້ຂຶ້ນໄປຍັງ? ລອງເຄື່ອງດຶງໄຟກ່ອນ. ນີ້ແມ່ນໝໍ້ແບ່ງເນາະ ໝໍ້ແປງໄຟ ຫຼືວ່າໝໍ້ຍົກໄຟ. ໄຟເທົ່າໃດພອນ? ເບິ່ງ ເບິ່ງ. 250 ໂວນ ໂອເຄ. ເອົາຕົວນີ້ເດີ ເປີດເຄື່ອງກ່ອນ ເປີດເຄື່ອງກ່ອນ. ເອົາລົງອີກຂາ ເອົາລົງອີກ ເອົາລົງ ເອົາລົງ ເອົາລົງຫຼາຍໆ ເອົາລົງຫຼາຍໆ ເປີດ ເອົາລົງ ເອົາລົງ ເອົາລົງຕ່ຳໆ ເອີ ພໍດີ ພໍດີ. ຮະ? ບໍ່ ມັນຮຸ່ງມື້ໜຶ່ງ ຂ້ອຍໄປເລັ່ງໄຟມື້ໜຶ່ງນີ້ ມັນໄດ້ຕັດ. ຂ້ອຍໄປເລັ່ງໄຟຢູ່ລຸ່ມ ມັນໄດ້ຕັດ ເພາະວ່າເຮົາແບບເຮົາມອດເປີດໃໝ່ເດ້. ເຈົ້າມີແຕ່ເຈົ້າເອົາຕົວບິດນີ້ມາຫັນນີ້ ເອົາຕົວບິດມາຫັນນີ້. ລະບົບກໍ ນີ້ມືເບດຄົນຫຼໍ່ ນີ້ນະ FC ເພິ່ນຫຼາຍເດ້ FC ເພິ່ນ. ມີແຕ່ຜູ້ສາວ ຜູ້ສາວ. ເອົາແພອອກໜ່ອຍຕິ. ເຈົ້າ ເອີ ກະຈັ່ງຄ່ອຍ ຫັນທາງກົ້ນ ຫັນທາງກົ້ນ. ເຮັດຈັ່ງຊີ້ ເວລາຈະໃສ່ ຈະເອົາທາງນີ້ຕິ ຕ້ອງ ເອີ ບໍ່ທັນໄດ້ແລ້ວໄດ໋ນີ້ ເຈົ້າລັອກບໍ່ທັນໄດ້ເດີ. ເຫັນບໍ່ ມັນລັອກບໍ່ໄດ້ ຈະບິດນີ້ລົງ ເບິ່ງ ເຝົ້າກ່ອນ ເຝົ້າກ່ອນ ນີ້ລົງບໍ່ ນີ້ຕ່ຳໂພດ. ໂອເຄ ເອົາໄປໄວ້ກ່ອນເດີ ຕອນນີ້ເຊັກເຄື່ອງກ່ອນ ສ້ອມນຳຄູ່ງານນີ້ລະ ເຊັກໄປນຳ. ເພາະວ່າຫົວໜ້າວ່າສ່ຳກວ້າງແມັດໜຶ່ງ ຕົວນີ້ຈະບໍ່ໄດ້ຈອດນະ ຍາວແມັດໜຶ່ງ ຕົວທໍ່ນີ້ ເຮົາໃໝ່ ມັນຊິຈອດໃໝ່ ມັນຫັກແຫຼະ ເຮົາບໍ່ໄດ້ຈອດເຫຼັກລ່າມ ເຄີຍວ່າຫັກ ເຮົາບໍ່ໄດ້ຈອດເຫຼັກລ່າມເນາະ ມັນຊິໄປເຫຼືອບໍ່ປາຍຢາງ ຕົວທໍ່ນີ້ ມັນເມື່ອ ແມ່ນ ໄປຕັ້ງໄດ້ຈັກໜຶ່ງມັນຈັ່ງຫັກ. ຄັນເຮົາຈອດເຫຼັກລາບໄວ້ ເຈົ້າບໍ່ຫັກ. ບໍ່ແມ່ນ ໂອ້ຍ ຂ້ອຍບອກຢູ່ນະ ຂ້ອຍວ່າບໍ່ຈຳເປັນບໍ່ຕ້ອງເອົາລົງເລີຍ ບໍ່ຕ້ອງເອົາລົງ ບອກຢູ່. ລະວັງຍາກ ລະວັງຍາກ ມັນໜັກ. ແລ້ວເບິດ ແຕ່ຈະເອົາ ມັນຊິເອົາມາປາດ ອັນນີ້ ມັດລົງມາໂລດ. ອັນນີ້ຜູ້ເຮັດປ້າຍເນາະ. ຍັງບອກເລີຍ ໄອ້ສອນຢູ່ວ່າບໍ່ຕ້ອງຕໍ່ມັນຢູ່ນີ້ ນີ້ຄືຄັນເອົາລົງປັບໄປ ເອົາໄປມັດໃສ່ລົດໄວ້ໂລດ ເບິ່ງໃຫ້ປົງດຸມ ເຊັກເບິ່ງສາຍມັນ. ມາແຕ່ໃສອີກອັນນີ້? ບັກລຳ ບໍ່ຂາ ໂທດພໍ່ເຂົາກໍບໍ່ໄດ້. ເອົາ ບັກລຳຄົນນີ້ນະ. ໄດ້ແລ້ວ ກູບອກມື້ເຊົ້ານີ້ ກູວ່າບໍ່ໃຫ້ເອົາລົງ. ຕັ້ງຮ້ານໄດ້ ເທົ່ານີ້ເດີ ລອງເຄື່ອງກ່ອນ. ຮະ? ໄມ້ນີ້ ໂຕຂ້ອຍຈອດບໍ່? ບໍ່ແມ່ນ ນີ້ເດ້ ມັນຂາດອອກນີ້. ມັນຂາດບໍ່? ຂາດກໍມັນຂາດ. ສຽງເຄີຍຢູ່ຫວາ? ລະວັງເດີ ສາຍນີ້ເດີ ຫຍັບມາເດີ. ອັນນີ້ໄຟ ອັນນີ້ນີ້ ສາຍມັນເຄັ່ງນີ້ ຫຍັບມາເດີ ສັນຕິເດີ ສາຍມັນເຄັ່ງ ຫຍັບມາເດີ.